ປະກາດເລື່ອນຊັ້ນສອງນາຍທະຫານຈາກພົນຕີຂຶ້ນເປັນຊັ້ນພົນໂທ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ວິທະຍຸກະຈາຍສຽງກອງທັບປະຊາຊົນລາວລາຍງານວ່າ ໃນວັນທີ 14 ພະຈິກ 2025 ຜ່ານມານີ້ ທີ່ສະໂມສອນຫ້ອງວ່າການກະຊວງປ້ອງກັນປະເທດ ໄດ້ມີພິທີປະກາດເລື່ອນຊັ້ນໃຫ້ນາຍທະຫານຂັ້ນສູງຢູ່ກະຊວງປ້ອງກັນປະເທດ ໄດ້ຈັດຂຶ້ນໂດຍການເປັນປະທານຂອງສະຫາຍ ບຸນທອງ ຈິດມະນີ ຮອງປະທານປະເທດແຫ່ງ ສປປ ລາວ, ມີສະຫາຍ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ. ໃນພິທີ ສະຫາຍ ສຸລິຍາ ພົມມີສິດ ວ່າການຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານລັດຖະດຳລັດຂອງປະທານປະເທດ ແລະ ດຳລັດນາຍົກລັດຖະມົນຕີແຫ່ງ ສປປ ລາວ. ອີງຕາມກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ແລະ ຄຳສະເໜີຂອງນາຍົກລັດຖະມົນຕີ, ປະທານປະເທດແຫ່ງ ສປປ ລາວ ໄດ້ອອກລັດຖະດຳລັດຕົກລົງເລື່ອນຊັ້ນພົນຕີຂຶ້ນຊັ້ນພົນໂທສອງສະຫາຍຄື: ໜຶ່ງ ສະຫາຍ ພົນຕີ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ. ສອງ ສະຫາຍ ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ. ໄດ້ເລື່ອນຊັ້ນພົນຈັດຕະວາຂຶ້ນຊັ້ນພົນຕີຫົກສະຫາຍຄື: ໜຶ່ງ ສະຫາຍ ພົນຈັດຕະວາ ຈັນດີ ສຸລິວົງສັກ ຫົວໜ້າກົມໃຫຍ່ພະລາທິການກອງທັບ. ສອງ ສະຫາຍ ພົນຈັດຕະວາ ຈອມເພັດ ໄຊຍະສຸກ ຫົວໜ້າກົມໃຫຍ່ເຕັກນິກກອງທັບ. ສາມ ສະຫາຍ ພົນຈັດຕະວາ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ. ສີ່ ສະຫາຍ ພົນຈັດຕະວາ ເດືອນສະຫວັນ ສາຍພິມ ຄຳປະທຸມ ຮອງຫົວໜ້າກົມໃຫຍ່ການເມືອງກອງທັບ. ຫ້າ ສະຫາຍ ພົນຈັດຕະວາ ສີພອນໄຊ ຄຳທອງເຫວີນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ. ຫົກ ສະຫາຍ ພົນຈັດຕະວາ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ. ນອກນັ້ນ ຍັງໄດ້ປະກາດເລື່ອນຊັ້ນພັນເອກຂຶ້ນເປັນຊັ້ນພົນຈັດຕະວາຈຳນວນ 28 ສະຫາຍ ແລະ ເລື່ອນຊັ້ນພັນໂທຂຶ້ນເປັນຊັ້ນພັນເອກຈຳນວນ 32 ສະຫາຍຕື່ມອີກ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.